ສູດລະອຽດວິທີເຮັດຂະໜົມຄົກ ແປ້ງນຸ້ມໆ ບໍ່ຕິດກົ້ນໝໍ້ ບໍ່ໃສ່ເຂົ້າເຈົ້າຫຸງສຸກ ໃສ່ແປ້ງເຂົ້າເຈົ້າລ້ວນໆ. ສູດນີ້ບໍ່ໃສ່ຈັກປັ່ນ ແຕ່ວ່າແປ້ງອອກມານຸ້ມແລ້ວກະນຽນດີ. ມາເລີ່ມເຮັດກັນເລີຍ. ນາງຈະໃສ່ແປ້ງເຂົ້າເຈົ້າເຄິ່ງຖ້ວຍ ໃສ່ນ້ຳສອງຖ້ວຍ. ຖ້າຜູ້ໃດບໍ່ມີຖ້ວຍແບບນີ້ ສາມາດໃສ່ຈອກເອົາໃຫຍ່ໜ້ອຍໜຶ່ງ. ພອງແປ້ງຮອດໃສ ກະໃຫ້ໃສ່ນ້ຳຮອດນັ້ນ. ຫຼັງຈາກນັ້ນກະຄົນແປ້ງກັບນ້ຳໃຫ້ເຂົ້າກັນດີ ບໍ່ໃຫ້ແປ້ງເປັນເມັດເປັນກ້ອນຢູ່ ແລ້ວກະເປີດໄຟ ໃຊ້ໄຟກາງໃນການກວນແປ້ງ. ນາງຈະຄົນໄປແບບນີ້ໂດຍທີ່ບໍ່ຕ້ອງຢຸດ ຄົນໄປ ຄົນໄປຈົນກວ່າແປ້ງຈະສຸກດີ. ມີຄົນຖາມມາວ່າ ເປັນຫຍັງຄືບໍ່ໃສ່ເຂົ້າເຈົ້າຫຸງສຸກ? ຂ້ອຍກໍຈະຕອບວ່າ ໃສ່ໄດ້ຄືກັນ ເພາະວ່າສູດນີ້ກໍແກະອອກມາຈາກການທີ່ເອົາເຂົ້າເຈົ້າມາປັ່ນ ແຕ່ວ່າບາງຄົນວ່າບໍ່ມີຈັກປັ່ນ ຂ້ອຍກໍເລີຍມາແກ້ສູດໃຫ້ໃໝ່ ກໍຄືໃຫ້ໃສ່ແປ້ງເຂົ້າເຈົ້ານີ້ມາກວນ ໃຫ້ແປ້ງສຸກ ມາທົດແທນເຂົ້າເຈົ້າຫຸງສຸກ. ມາຕໍ່ຄລິບວິດີໂອເນາະ. ຫຼັງຈາກທີ່ກວນແປ້ງຈົນຂຸ້ນແບບນີ້ແລ້ວ ໃຫ້ມອດໄຟທັນທີ ແລ້ວກໍກວນໄປຄົນໄປຈົນແປ້ງນຽນດີ ໃຫ້ໄດ້ແປ້ງປະມານນີ້ເລີຍ. ຫຼັງຈາກນັ້ນກໍເອົາແປ້ງເຂົ້າເຈົ້າມາໃສ່ຕື່ມອີກສອງຖ້ວຍ ບໍ່ຕ້ອງຖ້າໃຫ້ແປ້ງເຢັນ ໃຫ້ຖອກແປ້ງເຂົ້າເຈົ້າລົງໄປເລີຍ. ຫຼັງຈາກທີ່ໃສ່ແປ້ງເຂົ້າເຈົ້າລົງໄປເບິດແລ້ວເນາະ ນາງກໍຈະໃສ່ນ້ຳກະທິລົງໄປໜຶ່ງຖ້ວຍ ແລະ ຈະໃສ່ນ້ຳທຳມະດາໜຶ່ງຖ້ວຍ. ເອົານ້ຳທຳມະດາມາຖອກໃສ່ຖ້ວຍກະທິ ກະລ້າງຖ້ວຍກະທິຫັ້ນລົງມາໃສ່ເລີຍ. ຫຼັງຈາກນັ້ນກໍໃສ່ເກືອໜຶ່ງບ່ວງຊາ ໃສ່ນ້ຳຕານເຄິ່ງຖ້ວຍ. ນ້ຳຕານນີ້ສາມາດເພີ່ມຂຶ້ນອີກໄດ້ ຖ້າຜູ້ໃດມັກຫວານ. ສູດທີ່ຂ້ອຍໃຫ້ໄປນີ້ຈະຫວານໜ້ອຍ ແຕ່ວ່ານ້ຳຫັ້ນບໍ່ສາມາດເພີ່ມຂຶ້ນໄດ້ ເພາະວ່າຈະແຫຼວເກີນໄປ. ໃຫ້ໃສ່ນ້ຳຕາມປະລິມານທີ່ຂ້ອຍໃຫ້ເລີຍ ພໍດີພໍດີເລີຍ. ຫຼັງຈາກນັ້ນກໍໃສ່ໄມ້ ຫຼືວ່າໄມ້ຕີໄຂ່ແບບນີ້ ຕີທຸກຢ່າງໃຫ້ເຂົ້າກັນ. ຫຼັງຈາກນັ້ນນາງກໍໝ້າໄປປະມານ 15 ນາທີ. 15 ນາທີຜ່ານໄປ ນາງກໍກຽມໝໍ້ ເປີດໄຟກາງຄ່ອຍໄປທາງອ່ອນ ຖ້າໃຫ້ໝໍ້ຮ້ອນແລ້ວ ແລ້ວກໍທານ້ຳມັນໃສ່. ໝໍ້ຂອງຂ້ອຍເປັນໝໍ້ເກົ່າ ຂ້ອຍຊື້ມາຈາກຮ້ານຫວຽດຢູ່ອາເມລິກາ. ແຕ່ວ່າຢູ່ລາວຂ້ອຍກໍບໍ່ຮູ້ຄືກັນວ່າເຂົາເຈົ້າຂາຍຢູ່ໃສ ແຕ່ວ່າໃຫ້ໄປຖາມຮ້ານທີ່ເຂົາເຈົ້າຂາຍໝໍ້ຫຼາຍໆຫັ້ນນະ ຖາມເຂົາເຈົ້າເບິ່ງວ່າມີໝໍ້ແບບນີ້ບໍ່. ໝໍ້ຂອງຂ້ອຍເປັນໝໍ້ເກົ່າຫຼາຍ ແຕ່ກີ້ກໍເຮັດໄປແລ້ວກໍຕິດໝໍ້ໄປ ກໍຈະເອົາຟອຍມາຂູດ ແລ້ວກໍຈະເປັນຮອຍແບບນີ້. ຕັ້ງແຕ່ໄດ້ສູດນີ້ມາ ຂ້ອຍກໍບໍ່ໄດ້ຂູດໝໍ້ອີກຕໍ່ໄປ ເພາະວ່າມັນບໍ່ຕິດກົ້ນໝໍ້ທຸກຄົນ. ໃຊ້ໝໍ້ເກົ່າກໍໄດ້ຄືກັນ. ຫຼັງຈາກທີ່ໝໍ້ຮ້ອນດີແລ້ວ ຖອກແປ້ງລົງໄປ ແລ້ວກໍໃສ່ໜ້າ ຫຼືວ່າໃສ່ໄສ້ນັ້ນເອງ. ຖ້າໃຫ້ທາງລຸ່ມມັນແຫ້ມໆ ແລ້ວກໍຈຶ່ງໃຊ້ບ່ວງຂວັດອອກມາແບບນີ້. ທາງກົ້ນໝໍ້ກໍຈະງາມໆແບບນີ້ເລີຍທຸກຄົນ. ຕອນທານ້ຳມັນ ຂ້ອຍກໍບໍ່ໄດ້ທານ້ຳມັນຫຼາຍ ແຕ່ທາພໍຕິດກົ້ນໝໍ້ຊື່ໆ ແຕ່ວ່າແປ້ງກໍບໍ່ໄດ້ຕິດກົ້ນໝໍ້ເລີຍໃດ. ສູດນີ້ຄັກໆ ລອງເບິ່ງເດີທຸກຄົນ. ສ່ວນໄສ້ຂະໜົມນັ້ນແລ້ວແຕ່ເລີຍ ຈະໃສ່ຫຍັງກໍໄດ້ ຈະໃສ່ເຜືອກ ໃສ່ມັນ ໃສ່ໝາກສາລີ ຫຼືວ່າໃສ່ຜັກຫອມຊອຍກໍໄດ້ຄືກັນ. ສ່ວນໜ້າກະທິນັ້ນຂ້ອຍບໍ່ໄດ້ໃສ່ ເພາະວ່າຂ້ອຍໃສ່ກະທິໃນໂຕຂະໜົມແລ້ວ. ກັບທາງລຸ່ມຂຶ້ນມາແບບນີ້ແລ້ວ ຖ້າໜ້າສຸກກ່ອນ ຫຼັງຈາກນັ້ນກໍຕັກຂຶ້ນໄດ້ເລີຍ. ຂະໜົມຄົກຂອງຂ້ອຍກໍຈະໄດ້ປະມານນີ້ເດີທຸກຄົນ. ສີເຫຼືອງງາມ ບໍ່ຕິດໝໍ້ເລີຍ. ລົດຊາດຫອມຫວານໜ້ອຍ ແປ້ງນຸ້ມໆ ທຸກຄົນ. ທຸກຄົນສາມາດເອົາໄປເຮັດຂາຍ ຫຼືວ່າເຮັດກິນເອງໃນຄອບຄົວກໍໄດ້ຄືກັນທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍນະ ມາບອກຕໍ່ສິ່ງດີໆ. ຂອບໃຈທຸກໆກຳລັງໃຈທີ່ເຂົ້າມາ. ຂອບໃຈທຸກໆຄອມເມັນ ແລະ ການຕິດຕາມ. ພໍ້ກັນຄລິບໜ້າ ລາແລ້ວ ສະບາຍດີ.